ທຸກຄົນ ເພາະວ່າຕອນນີ້ກັບມາພົບມາພໍ້ເຊັ່ນເກົ່າເຊັ່ນເຄີຍເດ້ທຸກຄົນເອີຍ ຊ່ອງເອຄົນເດີນປ່າເນາະ. ເພາະວ່າມື້ນີ້ເຮົາກະໄປຄົນດຽວເດ້ທຸກຄົນ ເຮົາກະເດີນປ່າໄປຜູ້ດຽວເນາະ ເພາະວ່າເຮົາບໍ່ໄດ້ຮ່ວມກັບທີມງານ ເພາະວ່າສ່ວນທີມງານໃຫຍ່ ນາຍພານໃຫຍ່ກະໄປວານນີ້ເນາະ ກັບພານກຸ້ງ ເພາະວ່າສ່ວນພານຮຽງກະຍັງບໍ່ທັນມາເດ້ທຸກຄົນ ເທິງພັນລະຍາເພິ່ນເນາະທຸກຄົນ. ເພາະວ່າສ່ວນເຮົາກະບໍ່ໄດ້ໄປຮ່ວມທີມງານຊຸດນີ້ ເພາະວ່າເຮົາໄປມັນບໍ່ຕົງເວລາກັນເດ້ທຸກຄົນເອີຍ ເພາະວ່າເຮົາກະຕິດທຸລະແດ່ເນາະ ເພາະວ່າເຮົາກະເຮັດວຽກຢູ່ໃນບ້ານເນາະທຸກຄົນ ເພາະວ່າເຮົາກະບໍ່ມີໂອກາດຊິໄປນຳກັນທຸກຄົນເອີຍ ເພາະວ່າເຮົາກະໄປມັນກະບໍ່ຕົງເວລາກັນເດ້. ເອົາ ຕິດຕາມເບິ່ງ ແລະ ຕິດຕາມຊົມວ່າເຮົາຊິໂຊກບໍ່ ຫຼືຊິໝານ ແຕ່ຍັງບໍ່ທັນໄດ້ຮູ້ເດ້ທຸກຄົນເອີຍ ເພາະວ່າເຮົາກະຍ່າງຄົນດຽວ ໄປກັບນ້ອງໝາຄືເກົ່າທຸກຄົນ ເອົານ້ອງໝາອອກລ່າຄືເກົ່າ ເຊັ່ນເກົ່າເຊັ່ນເຄີຍຄືເກົ່າຫັ້ນແຫຼະ. ຕອນນີ້ເຮົາກະຍ່າງຄົນດຽວ ເພາະວ່າບັນຍາກາດກະ ເອົາ ນ້ຳກະຫຼາຍນີ້ ຝົນຕົກວານນີ້ ໂອ້. ເດີ ຂຶ້ນລູກ ຂຶ້ນ ຂຶ້ນ. ການປາກການເວົ້າກະຍັງບໍ່ທັນລ່ຽນໄຫຼ ເພາະວ່າເຮົາເອງກະປາກຍັງກະເກະກະກະເນາະທຸກຄົນ ເວລາເຮົາໄປ ຫຼືເວລາເຮົາເດີນເລື່ອງເນາະທຸກຄົນເນາະ ເພາະວ່າເຮົາເອງກະຍັງບໍ່ທັນໄດ້ຊິນເຄີຍກັບປາກເນາະ. ເອົາ ແຕ່ເຮົາເວົ້າບໍ່ເກັ່ງກະໃຫ້ຕິດຕາມເບິ່ງ ແລະ ຕິດຕາມຊົມນະທຸກຄົນ FC ຝັ່ງໄທຝັ່ງລາວ ເພາະວ່າເຮົາລົງແຕ່ຢູທູບ ເພາະວ່າເຟສບຸກເຮົາກະບໍ່ໄດ້ລົງເນາະທຸກຄົນ. ເພາະວ່າມື້ນີ້ເຮົາກະໄປກັບນ້ອງໝາຄືເກົ່າຫ້າໂຕທຸກຄົນເອີຍ ເພາະວ່າເຮົາກະບໍ່ໄດ້ໄປຮ່ວມທີມງານເນາະ ເພາະວ່າເຮົາກະໄປບໍ່ຕົງເວລາກັນທຸກຄົນເອີຍ. ເຮົາບໍ່ໄດ້ຜິດໄດ້ລິ້ວກັນດອກ ທີມງານເຮົາ ບັດເວລາເຮົາໄປຫັ້ນມັນບໍ່ຕົງເວລາກັນ ຜູ້ໜຶ່ງຕິດທຸລະ ຜູ້ໜຶ່ງບໍ່ຕິດທຸລະ ກະພາກັນໄປ. ທາງນາຍພານເອງກະບໍ່ວ່າຫຍັງດອກ ທາງທີມງານກະດີເນາະ. ເອົາ ຕອນນີ້ເຮົາຊິໄດ້ພັກຜ່ອນກ່ອນທຸກຄົນເດີ. ເຮີ້ຍ ນ້ອງໝາເຮົາກະດີ ເບິດສີ່ໂຕເລີຍເດີທຸກຄົນ. ເອົາ ເບິ່ງ ເບິ່ງ ການນະ ບອບບີ້ ກິນແລ້ວກະເຫົ່າເດີ ຊອກເດີ ນະ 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 ຢ່າລົວເດີ ຢ່າລົວເດ້. ເຈົ້າກິນລົວຫຼາຍເຈົ້າ ໂອ້ ກິນບໍ່ທັນກືນເອົາ ບາ ກິນບໍ່ເບິ່ງໝູ່ຫະ. ເອົາ ຕິດຕາມເບິ່ງ ຕິດຕາມຊົມທຸກຄົນເນາະ. ໂອ້ ໂອ້ ໂອ້. ອໍ ທຸກຄົນເອີຍ ເພາະວ່າໝານ້ອຍມັນໄລ່ຂຶ້ນຢູ່ນີ້ ບໍ່ຮູ້ວ່າມັນໂຕໃຫຍ່ຫຼືໂຕນ້ອຍທຸກຄົນ ເພາະວ່າເຂົ້າຮູນີ້ທຸກຄົນເອີຍ ເພາະວ່າເຮົາຊິອູດນີ້ ມັນຊິເຂົ້າຮູໂຕນີ້ ເຮົາຊິອູດລອງເບິ່ງ. ໝາເດ້ທຸກຄົນ ໄລ່ ໝານ້ອຍໄລ່ຂຶ້ນ ມັນເຂົ້າໂກນ ແຕ່ເຮົາບໍ່ຮູ້ວ່າຊິໃຫຍ່ຫຼືບໍ່ໃຫຍ່ເດ້ທຸກຄົນ ເພາະວ່າເຮົາຊິອູດລອງເບິ່ງ ວ່າມັນຊິແມ່ນຫຼືບໍ່ແມ່ນ. ເພາະວ່າຮູຢູ່ເທິງມັນກໍມີພຸ້ນ ເພາະເຮົາອູດໂຕນີ້ ຈັກວ່າມັນຊິອອກພຸ້ນ ຈັກວ່າມັນຊິລົງນີ້ນະ ເຮົາກໍບໍ່ໝັ້ນໃຈປານໃດເດ້. ເຮົາກໍຊິໄດ້ແຕ່ງບ່ວງກ່ອນທຸກຄົນ. ພຸ້ນ ບອບບີ້ກັບບອບບີ້ ພຸ້ນ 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 ເອົາ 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 ມັນກໍຂຶ້ນສູງເດ້ທຸກຄົນເດ້. ພຸ້ນແຫຼະ ປາກແຫຼະ ເຮົາຊິໄດ້ຂຶ້ນນຳກ່ອນ. ພຸ້ນ ພຸ້ນ ເອົາ ພຸ້ນ. ເພາະວ່າເຮົາກໍຢູ່ເທິງກົກໄມ້ພຸ້ນແຫຼະທຸກຄົນ ເພາະວ່າເຮົາຍັງບໍ່ທັນເຫັນ ຈັກຊິແມ່ນຫຼືບໍ່ແມ່ນນັ້ນ ວ່າເຮົາກໍກິນໝາກຢາງກ່ອນ. ມາ ກິນໝາກຢາງນຳກັນນີ້ ຢູ່ເທິງກົກໄມ້ພຸ້ນນີ້. ມີແຕ່ໝາກຢາງເບິດແລ້ວພຸ້ນ ພຸ້ນ ໂຕເຕັນໆ ພຸ້ນ. ເພາະວ່າເຮົາກໍຢູ່ເທິງກົກໄມ້ພຸ້ນເດ້ ຢູ່ປາຍມັນພຸ້ນແຫຼະ ຫາກແນມບໍ່ເຫັນ. ເອົາບໍ່ໄດ້ແລ້ວທຸກຄົນເອີຍ ໄປ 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 ບໍ່ໄດ້ດອກ ໄປ. ໝາກຢາງເບິດແລ້ວພຸ້ນ ພຸ້ນ ໂຕເຕັນໆ ພຸ້ນ. ເຮົາກໍຢູ່ເທິງກົກໄມ້ພຸ້ນເດ້ ຢູ່ປາຍມັນພຸ້ນແຫຼະ ຫາກແນມບໍ່ເຫັນ. ຫາບໍ່ເຫັນທຸກຄົນ ເຮົາກໍລົງມາ ເພາະວ່າມັນຂຶ້ນກົກນີ້ຫັ້ນ ກໍຊິແນ່ກໍບໍ່ແນ່ ຫາທາງແມ່ນຫັ້ນແມ່ນ ຢ້ານວ່າມັນຂຶ້ນກົກອື່ນ ກົກໂຕນີ້ມັນຊິແມ່ນກິ່ນມັນ ສົງໄສຢ້ານກົກໂຕນັ້ນ ແຕ່ເຮົາຫາບໍ່ເຫັນ. ເອົາບໍ່ໄດ້ແລ້ວທຸກຄົນເອີຍ ໄປ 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 ບໍ່ໄດ້ດອກ ໄປ. ມາແລ້ວທຸກຄົນເອີຍ ເພ າະວ່າໝາຂົບເຮົາບໍ່ໄດ້ຍິນຊ້ຳນະທຸກຄົນ ເພາະວ່າມັນຂົບແລ້ວມັນບໍ່ໄດ້ເຫົ່າເລີຍທຸກຄົນເອີຍ. ເພື່ອເຮົາຊິມາຮອດພໍແຮງເດ້ທຸກຄົນ ມາໃກ້ໆເຮົາຈຶ່ງເຫັນມັນຂົບ. ມານໆໆ ມື້ນີ້ເດ້ທຸກຄົນ ເຮົາໄປຜູ້ດຽວເດ້ທຸກຄົນເດີ ເພາະວ່າມັນອັນນັ້ນ ມັນຂົບແລ້ວມັນບໍ່ໄດ້ຍິນສຽງ ເພາະວ່າເຮັດຊ່ຳໜຶ່ງເດ້ທຸກຄົນ. ເອົາ ໄປຕໍ່ທຸກຄົນເດີ ໄປ. ໂອ້ໂຫ ຫຼາຍເດ້ ຫຼາຍເຕີບ. ເຫັດຂາວ ເຄິ່ງຖົງຢາງນີ້ ແກງມະແລງທຸກຄົນ. ໄປ ໄປຕໍ່ບັດນີ້. ຈິງໆແລ້ວເຮົາໄປກັບນະ ເຮົາບໍ່ໄດ້ໄປນອນ. ກິນໄວ້ ເບິ່ງ ເບິ່ງ ເບິ່ງ. ອ້າວ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວທຸກຄົນເອີຍ ເຮົາກໍຊິເລາະຫ້ວຍນີ້ຂຶ້ນເລີຍເດ້ ເລາະຂຶ້ນເທິງເລີຍພຸ້ນ. ຕອນນີ້ມັນກໍບ່າຍໂມງແລ້ວ ເພາະວ່າໃຫ້ມັນຊິຄ່ຳໆ ຈັ່ງເຮົາເລາະໄປຕາມດ່ານ ດ່ານນ້ອຍທຸກຄົນເອີຍ. ເດີ ເດີ ເດີ. ໄປຕໍ່ເຮົາ. ສົງໄສໝູຖອກເດີ ຖອກໄປໂຕດຽວເດ້ທຸກຄົນເອີຍ. ເຮົາເຂົ້າໄປນີ້ບໍ່ພໍ້ເລີຍ ຈັກມັນຊິຢູ່ໝ່ອງໃດ. ມັນຊິຢູ່ໃສ່ລຳຫ້ອງບໍ່? ໄດ້ແລ້ວທຸກຄົນເອີຍ. ພຸ້ນ ຂຶ້ນກົກໃຫຍ່ພຸ້ນ. ເພາະວ່າເຮົາຊິເອົາບໍ່ໄດ້ເດ້ທຸກຄົນ. ໂອ້ ມັນຂຶ້ນກົກຕົວນີ້ນີ້ ເພາະວ່າມັນບໍ່ມີເຄືອຂຶ້ນ. ເພາະເຮົາກໍເມື່ອຍທຸກຄົນເອີຍ ເພື່ອຊິແລ່ນມາພໍແຮງລຳບາກ ເພາະວ່າມັນເຫົ່າໄກ. ເອົາບໍ່ໄດ້ດອກທຸກຄົນ ເອົາບໍ່ໄດ້ ເອົາບໍ່ໄດ້ ເພາະວ່າມັນສູງ. ເດີ ເດີ ເດີ. ນີ້ ໂອ້ ຕົວະບໍ່. ອ້ ຂຶ້ນກົກໄມ້ທຸກຄົນເອີຍ. ພຸ້ນ ພຸ້ນ ເຫັດຕິດເປດຢູ່ທຸກຄົນ ພຸ້ນ. ໂອ້ ຮັບໄດ້ແລ້ວທຸກຄົນເອີຍ ຖືແລ້ວ ຖືແລ້ວ ຖືແລ້ວ. ເຮີບ ກຳເອົາທຸກຄົນເອີຍ ເບິ່ງນະ ເບິ່ງ ເບິ່ງ ພໍ ພໍ ສອງໂຕແລ້ວນະທຸກຄົນເອີຍ. ຢ້ານບໍ່ໄດ້ທຸກຄົນເອີຍ ເພາະວ່າມັນຂຶ້ນກົກໃຫຍ່ ເຮົາທັບເອົານີ້ແຫຼະ ໝາໄລ່ມາແຕ່ພຸ້ນແຫຼະ ແຕ່ສະລາມພຸ້ນ ຂຶ້ນກົກນີ້ ມັນກໍໃຫຍ່ເຕີບເດ້ທຸກຄົນ ຄົນຂຶ້ນແຕ່ນີ້. ໂອ້ ເຮີ້ຍ ສອງແຕ້ມ ຕາຍເບິດເດ້ທຸກຄົນເອີຍ. ເຮີ້ຍ ມີແຕ່ໂຕໃຫຍ່ໆ ມັນຕາຍ. ໂຕໜຶ່ງກໍມາຄົບ ໂຕໜຶ່ງເຮົາທັບເອົານະ. ໄປລູກໄປ ຫາຕໍ່ໄປ ໄປ ຊອກຕໍ່ເດີ ຊອກຕໍ່ເດີ. ວ່າເຮົາມື້ນີ້ເຮົາກໍໂຊກໝານໄດ້ທຸກຄົນເອີຍ ໄດ້ສອງອັນດອກ ເພາະວ່າມີແຕ່ໂຕຕາຍເບິດ ເພາະວ່າໝາຄົບ ເຮົາທັບກັບໂຕໜຶ່ງ. ທາງລົງທຸກຄົນ ທາງລົງນີ້ອັນຕະລາຍເດ້ ໝາບໍ່ຢາກຫານລົງປານໃດ. ໂອ້ ໂອ້ ພຸ້ນແຫຼະ ທາງລົງມາແຕ່ພຸ້ນ ທາງກ່ຽວມາພີ້ ລົງມານີ້. ເອົາ ບາດນີ້ ເພາະວ່າເຮົາໄປກໍເບິດຄວາມສາມາດແລ້ວທຸກຄົນເອີຍ ເຮົາກໍໝານສອງໂຕເດ້ ເພາະວ່າຕອນນີ້ມັນຕາເວັນມັນກໍຄ່ຳແລ້ວ ເພາະວ່າເຮົາກໍໂຄ້ງເມືອເດ້ທຸກຄົນ ຕາຍທາງລົດນີ້ແຫຼະທຸກຄົນ ເພາະວ່າເຮົາກໍເມື່ອຍ ເບິດຄວາມສາມາດໄປ ເຖິງວ່າເຮົາຊິບໍ່ໄດ້ໄປນຳທີມງານ ກະໃຫ້ກົດເບິ່ງກົດຕິດຕາມແດ່ນະທຸກຄົນ ເພາະວ່າເຮົາກໍບໍ່ໄດ້ໄປນຳທີມງານ ເພາະວ່າທີມງານພານໃຫຍ່ກັບພານກຸ້ງກະພຸ້ນແຫຼະ ຢູ່ຖຽງນ້ອຍພຸ້ນແຫຼະ ເພາະວ່າເຮົາໄປກັນມັນບໍ່ຕົງເວລາກັນທຸກຄົນເອີຍ. ຕອນນີ້ເຮົາກໍໄປຜູ້ດຽວ ໝານສອງໂຕ. ເອົາ ຕອນນີ້ເຮົາກໍໄດ້ຍ່າງຕາມທາງແລ້ວທຸກຄົນ. ເອົາ ທຸກຄົນ ຕອນນີ້ຮອດຫຼັງພູແລ້ວເດີທຸກຄົນເອີຍ ເພາະວ່າຕາເວັນມັນກໍຄ່ຳແລ້ວທຸກຄົນ ເພາະວ່າເຮົາກໍໝານສອງແຕ້ມເລີຍທຸກຄົນເອີຍ ເພາະວ່າສົມເຮົາໄປຄົນດຽວຫັ້ນແຫຼະ ເພາະວ່າເຮົາກໍຊິຂຶ້ນກົກໄມ້ບໍ່ໄດ້ທຸກຄົນ ເພາະວ່າມັນຂຶ້ນມີແຕ່ກົກໃຫຍ່ເດ້ທຸກຄົນ ນີ້ ເພາະວ່າມັນກໍຕາຍເບິດເດ້ທຸກຄົນເອີຍ ນີ້ ສອງໂຕ ເພາະວ່າໂຕໜຶ່ງກໍໝາຄົບ. ເ ເອົາ ມາຮອດນີ້ແລ້ວກະຊິບໍ່ມີຫຍັງເດ້ທຸກຄົນເອີຍ ເພາະວ່າຕາເວັນມັນກະຄ່ຳແລ້ວ. ຕິດຕາມເບິ່ງ ແລະ ຕິດຕາມຊົມທຸກຄົນ FC ຝັ່ງໄທຝັ່ງລາວ ໃຫ້ກົດເບິ່ງ ກົດໄລ ກົດແຊ ກົດຕິດຕາມຊ່ອງເອຄົນເດີນປ່ານະທຸກຄົນ. ຕອນນີ້ເຮົາກະ ຕາເວັນມັນກະຊິຄ່ຳແລ້ວທຸກຄົນເອີຍ. ຕອນນີ້ເຮົາກະຊິໄດ້ປິດຄລິບແລ້ວທຸກຄົນ ເພາະວ່າ ຕິດຕາມຊົມໃນຄລິບຕໍ່ໜ້າເນາະທຸກຄົນ. ສະບາຍດີ.